ສະບາຍດີເພື່ອນໆ ນັກຮຽນນັກສຶກສາ ແລະກະຜູ້ສົນໃຈພາສາອັງກິດ. ມື້ນີ້ຂ້າພະເຈົ້າຈະມາເວົ້າເລື່ອງຄຳຖາມໃນພາສາອັງກິດເນາະ ຫຼືວ່າຊະນິດຂອງຄຳຖາມໃນພາສາອັງກິດ ວ່າພາສາອັງກິດນີ້ ຄຳຖາມໃນພາສານີ້ນີ້ ມີຈັກປະເພດ ມີຈັກຊະນິດເນາະ. ເຊິ່ງຂ້າພະເຈົ້າເອງໄດ້ລວບລວມທັງໝົດມາ ຄຳຖາມນີ້ເນາະ ລາຍລະອຽດເບິ່ງເລີຍເນາະ. ຊະນິດຂອງຄຳຖາມໃນພາສາອັງກິດ kind of questions. There are six kind of questions in English you should know. ຄຳຖາມໃນພາສາອັງກິດນີ້ມີຫົກຊະນິດເນາະ ເຊິ່ງທີ່ພວກເຮົາຄວນຈະຕ້ອງຮູ້ຈັກເນາະ. ລາຍລະອຽດເຊີນທ່ານເບິ່ງ. Look at this. Number one, yes no question. ແປວ່າຄຳຖາມ ຫຼືວ່າຄຳຕອບ yes no ຫຼືແປພາສາລາວເຮົາກໍວ່າຄຳຖາມຄຳຕອບ ເຈົ້າແມ່ນແລ້ວ ຫຼືວ່າບໍ່ ບໍ່ແມ່ນເນາະ. Number two, negative question. ຄຳຖາມປະຕິເສດ. ຂໍ້ທີສອງ ຄຳຖາມປະຕິເສດ. Number three, tag question. Tag question ຄຳຖາມຊ້ອນທ້າຍ ຫຼືວ່າຄຳຖາມຫ້ອຍທ້າຍເນາະ ເປັນຄຳຖາມຊະນິດໜຶ່ງທີ່ວ່າມັນ ເວລາເຮົາເວົ້າໄປແລ້ວ ເຮົາຈະຕັ້ງຄຳຖາມຢູ່ຕອນທ້າຍປະໂຫຍກເນາະ ເພິ່ນເອີ້ນວ່າ tag question. Number four, alternative question. ຄຳຖາມເພື່ອເລືອກ ເພື່ອເລືອກເອົາອັນໃດອັນໜຶ່ງເນາະ ເພິ່ນເອີ້ນວ່າ alternative question. Number five, information question ຫຼື or WH question. ຄຳຖາມເພື່ອສອບຖາມຂໍ້ມູນເນາະ ຫຼືວ່າບາງຕຳລາ ບາງໄວຍາກອນເພິ່ນກໍວ່າ WH question ເນາະ. Number six, indirect question. Indirect question ແປວ່າຄຳຖາມອ້ອມ ຄຳຖາມອ້ອມ. ມັນມີຄຳຖາມຕົງ ຄຳຖາມອ້ອມເນາະ ອັນນີ້ແມ່ນຄຳຖາມອ້ອມ ເປັນຄຳຖາມເພື່ອຂໍຂໍ້ມູນ ຫຼືວ່າຂໍຄວາມຊ່ວຍເຫຼືອເນາະ. ນີ້ເປັນຄຳຖາມອີກປະເພດໜຶ່ງ ເອີ້ນວ່າ indirect question ໃນພາສາອັງກິດ. ສະຫຼຸບແລ້ວ ຄຳຖາມພາສາອັງກິດນີ້ມີຫົກແບບ ທີ່ນັກຮຽນ ແລະກະຄູອາຈານທຸກຄົນນີ້ຕ້ອງຮູ້ຈັກເນາະ. ເຊິ່ງລາຍລະອຽດຂອງການສ້າງຄຳຖາມໂຕນີ້ເນາະ ຂ້າພະເຈົ້າກຳລັງຂຽນໜັງສືເຫຼັ້ມໃໝ່ ລວບລວມຫຼັກການພາສາອັງກິດ ຈະເຮັດເປັນລະບົບບອກເລົ່າປະຕິເສດຄຳຖາມເນາະ ໃນທຸກໆເທັນໄປເລີຍເນາະ ນັບແຕ່ເທັນທີໜຶ່ງ present simple tense ຈົນຮອດ 12 ເທັນເນາະ ນັບແຕ່ present simple tense ຈົນຮອດ future tense ພຸ້ນແຫຼະເນາະ. ແລ້ວກໍຈະສ້າງບອກເລົ່າປະໂຫຍກປະຕິເສດ ແລ້ວກໍປະໂຫຍກຄຳຖາມ ຈະເຮັດໃຫ້ເບິ່ງໝົດທຸກເລື່ອງເນາະ ນັບແຕ່ verb to be ເປັນຕົ້ນມາເນາະ ເພື່ອເຮັດໃຫ້ເຮົານີ້ເຂົ້າໃຈພາສາອັງກິດ ແລ້ວກໍຂຽນເປັນ ເວົ້າເປັນ ໃຫ້ມັນຮູ້ເລື່ອງ. ເພາະວ່າຜ່ານມາແທ້ເຮົາບໍ່ຄ່ອຍຊິໄດ້ມີປຶ້ມຕຳລາທີ່ບອກແນວນີ້ເນາະ. ອັນນີ້ເປັນ ຂ້າພະເຈົ້າວ່າໜ້າຈະເປັນໜັງສືເຫຼັ້ມແລກໆເນາະ ເພາະວ່າຜ່ານມານີ້ກໍບໍ່ມີໜັງສືແນວໃດທີ່ວ່າເພິ່ນລວບລວມແບບນີ້ເນາະ. ເຊີນທ່ານຕິດຕາມເດີ ໃຫ້ກຳລັງໃຈຜູ້ຂຽນດ້ວຍເນາະ. ແຕ່ວ່າລາຍລະອຽດວິທີການສ້າງຄຳຖາມ yes no question, negative question, tag question, alternative question, information question, indirect question ເນຍ ອາຈານຈະມີບົດມາສະເໜີເນາະ ໃນຕໍ່ໄປ. ສຳລັບມື້ນີ້ຂໍຂອບໃຈ. ບາຍບາຍ. See you later.